ກາບທັກທາຍສະບາຍດີເດີ FC ເບິດສູ່ຄູ່ສູ່ຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກໍໄດ້ເນາະ ສາວນາງຊິໄປຂຶ້ນໂບດ ພໍ່ແມ່ພີ່ນ້ອງ ກໍມາເຮັດພາຄອກພາເຂົ້າ ຊິເຮັດພາເຂົ້າໃຫ້ຜູ້ທີ່ລ່ວງລັບໄປ ພໍ່ແມ່ພີ່ນ້ອງ. ນາງກໍຕຽມເຄື່ອງຕຽມຂອງຢູ່ ໃສ່ກະຕ່າໄປ ເພາະວ່າໃສ່ກະໂຕກມັນຊິໄປບໍ່ໄດ້ ເພາະວ່າມັນໄກແຮງ ພໍ່ແມ່ພີ່ນ້ອງ. ນາງກໍເລີຍໃສ່ກະຕ່າກ່ອນ ໄປຮອດພຸ້ນແລ້ວຈັ່ງຊິຕຽມໃສ່ກະໂຕກ ຕຽມໃສ່ກະໂຕກແລ້ວຈັ່ງຊິຍົກໄປ. ນາງຊິໄປຕຽມຢູ່ເຮືອນແມ່ຂອງສາວນາງພຸ້ນແຫຼະ ເພາະວ່າມັນເອົາໄປແຕ່ພີ້ມັນກະແດດ ສາວນາງຊິຂີ່ລົດລົງໄປ ພໍ່ແມ່ພີ່ນ້ອງ ເພາະວ່າມັນແດດແຮງເດ້. ມີແນວຢູ່ແນວກິນແຫຼະ ພໍ່ແມ່ພີ່ນ້ອງ ມັນກະຄືກັນກັບສາສະໜາພຸດເນາະ ເພາະວ່າສາສະໜາສາວນາງກະແຕ່ງຄ້າຍໆກັນຄືກັນ ພໍ່ແມ່ພີ່ນ້ອງ ແຕ່ງຄືກັນເລີຍ ແບບມີແນວຢູ່ແນວກິນຫຼາກຫຼາຍ ຫັ້ນອັນນີ້ແຫຼະ ກະມາໃສ່ ມີຫຍັງກະມາໃສ່ ເຮັດພາເຂົ້າພານ້ຳຄືກັນກັບສາສະໜາພຸດ ພໍ່ແມ່ພີ່ນ້ອງ. ໄປ ຈັ່ງກະໄປຊົມໄປເບິ່ງນຳກັນເລີຍ. ມາຮອດໂບດແລ້ວ ພໍ່ແມ່ພີ່ນ້ອງ ນາງຊິແປ ໂອ້ ລົມພັດ ລົມພັດ ພີ່ນ້ອງ. ແລ້ວລຽບຮ້ອຍ ນາງຊິເຂົ້າວັດ. ສາວນາງຊິຫິ້ວເຂົ້າວັດ ພໍ່ແມ່ພີ່ນ້ອງ ມັນບໍ່ຢາກເຫັນຄັກ ນີ້ເພິ່ນສວດແລ້ວ ຕອນນີ້ກໍໄດ້ເນາະ ເພິ່ນສວດແລ້ວ ແລ້ວກໍນາງກໍຊິໂຈມເຂົ້າໄປໃນວັດ ມີແນວຢູ່ແນວກິນ ມີຫຼາຍຢ່າງ. ແລະ ການຂຶ້ນສະຫວັນ ເອົາເປັນບຸນຂຶ້ນສະຫວັນແລ້ວ ຂຶ້ນສະຫວັນແລ້ວກັບພະເຈົ້າແລ້ວ ຮອບ 800 ປີ ທີ່ພະສັນຕະປາ ລີໂອທີ 14 ຕັ້ງແມ່ນເປັນປີ 2026 ປີນີ້ໃຫ້ເປັນປີພິທີມະຫາມົງຄຸນພິເສດ. ປີພິທີມະຫາມົງຄຸນປີແລ້ວນີ້ ເຮົາໄດ້ຍິນປີແຫ່ງຄວາມຫວັງ 75 ປີ 100 ປີ 65 ປີ ຈະເປັນປີພິທີມະຫາມົງຄຸນໂດຍກຳນົດມາດາຊັ້ນ. ປີແລ້ວນີ້ກໍເປັນປີ 2025 2025 ເປັນປີສັກສິດປີໜຶ່ງ. ບັດນີ້ເພິ່ນໃຫ້ຕົ້ນປີ ເປັນປີຄົນຮັບຮູ້ມາສະໂພະອັນທີ 4 ໃນການຄົບຮອບ 800 ປີຂອງການສະຫວັນໄດ້. ເອົາໄປອ່ານແມ່. ເຊີນຊວນໃຫ້ທຸກທ່ານຕິດຕາມທັງໝົດທົ່ວໂລກ ເປັນຕົ້ນວ່າມີສື່ 110 ຄຳ ໃຫ້ສວດພາວະນາ ວອນຂໍໃຫ້ເຈົ້າມາລ້ຽງ ຂໍໃຫ້ມັນມາ ມາເອງ. ອັນນີ້ກໍຄືສິ່ງພິເສດຂອງພະສະໂພະອັນທີ 4 ເຮົາກໍຮູ້ວ່າ ະວັດ ທຳວິໄນ ອາດຈະບໍ່ສາມາດຈະເວົ້າໄດ້ເບິດ ບາງສ່ວນສຳຄັນບາງຕອນທີ່ບໍ່ໄດ້ມາແບ່ງປັນໃຫ້ເຮົາໄດ້ຮັບຮູ້ເຂົ້າໃຈ ເຮົາຈະໄດ້ພາວະນາໃນສິ່ງສັກສິດນີ້ ວອນຂໍທ່ານ ຢູ່ໃນການປົກຄອງຂອງເຮົາ ຂໍທ່ານຈົ່ງເຮັດ ຂໍຮັກສາ ຂໍທ່ານໄດ້ ໃຫ້ຂ້າພະເຈົ້າເປັນຜູ້ນຳຄວາມຈິງ ຂໍໃຫ້ມີຄວາມສຸກໃຈ ໃຫ້ຂ້າພະເຈົ້າເປັນຜູ້ນຳຄວາມເຊື່ອ ຂໍໃຫ້ມີຄວາມສິນທຳ ໃຫ້ຂ້າພະເຈົ້າເປັນຜູ້ນຳຄວາມຮັກ ໄດ້ຄວາມເຮັດໃຫ້ຄົນອື່ນຮັກຂ້າພະເຈົ້າ ດ້ວຍຜູ້ທີ່ເປັນຜູ້ໃຫ້ເທົ່ານັ້ນ ຈະໄດ້ຮັບຄວາມຊື່ຊົມຍິນດີ ຜູ້ທີ່ເປັນຄົນເກັ່ງເທົ່ານັ້ນ ຈະພົບຄົນເກັ່ງໃນທາງສັນຕິ ຜູ້ທີ່ຍົກໂທດໃຫ້ຜູ້ອື່ນເທົ່ານັ້ນ ໄດ້ຮັບກິນປັງນີ້ຈະມີຊີວິດນິລັນດອນ. ເຊີນທ່ານ. ຮາເລລູຢາ ຮາເລລູຢາ ຮາເລລູຢາ. ຂໍພະອົງເຈົ້າຊົງສະຖິດຢູ່ນຳພວກທ່ານ. ຂໍພະອົງເຈົ້າຊົງສະຖິດຢູ່ນຳຄຸນຂ້ອຍດ້ວຍ. ຂໍຮັກສາເພື່ອນຳຄຸນດ້ວຍ. ສີບຸນຈົ່ງມີແດ່ພະອົງເຖີດ. ໃນເວລານັ້ນ ພະເຢຊູເຈົ້າກ່າວກັບມະຫາຊົນຊາວຢິວວ່າ ເຮົາແມ່ນປັງຊົງຊີວິດທີ່ລົງມາຈາກສະຫວັນ. ເພິ່ນຈະກິນເລືອດກັນນີ້ເນາະ ຜູ້ໃຫ້ຜູ້ໃຫ້ກິນຢູ່ກາງເນາະ. ແຕ່ສິ່ງທີ່ຜົມຈະໝາຍເຖິງ ໝາຍເຖິງສິ່ງທີ່ຈະປ່ຽນແປງໃນພາຍຫຼັງ ປ່ຽນແປງໃນເຫດການທີ່ວ່າຮັກສັກສິດກັບພວກເຮົາຖືໄດ້ ເຫດການທີ່ພະເຈົ້າມອບຮັບປະທານອາຫານສຸດທ້າຍກັບພວກລູກສິດ ເຫດການທີ່ພະເຈົ້າໄດ້ມອບພິນັຍທຳທີ່ສຳຄັນໃຫ້ແກ່ພະຄຣິສຕະຈັກ ໃຫ້ແກ່ພວກອາສາວົກ ຄືພະອົງໄດ້ຈັບເອົາຂະໜົມປັງ ໄດ້ຈັບເອົາຈອກເຫຼົ້າອະງຸ່ນນັ້ນ ມາປ່ຽນໃຫ້ກາຍເປັນພະກາຍຂອງພະເຈົ້າ ມາປ່ຽນໃຫ້ເປັນພະໂລຫິດຂອງ ເຮົາຖວາຍແລ້ວ ຖວາຍພະເຂົ້າພະນ້ຳເນາະ. ວ່າພະອົງເປັນພະທີ່ລ້ຳເລີດປະເສີດຍິ່ງນັກ ຊົງຊ່ວຍມອບຊີວິດໃຫ້ ຂໍໃຫ້ພວກເຮົາຈົ່ງເປັນໜຶ່ງດຽວກັນ ມີຄວາມຮັກ ຄວາມສຳພັນ. ເລີກແລ້ວແມ່ນ ນາງສີດາເອົາກະຕອກກະໂຕກນີ້ແຫຼະ. ສາວນາງກໍບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າມັນກໍມີປ່າດອກໝອກດອກໄມ້ ພໍ່ແມ່ພີ່ນ້ອງ ທາງວັດທາງໂບດ ເພາະວ່າມັນມີດອກໝອກດອກໄມ້ ຕົ້ນໝອກຕົ້ນມ່ວງກໍຫຼາຍຢູ່ເນາະ ເພາະວ່າມັນເປັນວັດເປັນວາ ມັນກະປູກກະເບິດ ເພາະວ່ານາງກະ ກໄມ້ດອກກໍ ແຕ່ເກົ່າຫັ້ນສາວນາງຊິເອົາງົວມາພີ້ແຕ່ເກົ່າ ແຕ່ອັນນີ້ສາວນາງບໍ່ໄດ້ມາ ແຕ່ເກົ່າສາວນາງຊິເອົາງົວມາ ແຕ່ປີນີ້ສາວນາງຍັງບໍ່ໄດ້ມາ ພໍ່ແມ່ພີ່ນ້ອງ ເພາະວ່າມັນຍາກເນາະ ເນາະ ພໍ່ແມ່ພີ່ນ້ອງ. ວັນນີ້ກະສາວນາງກະໄດ້ມາອັນນັ້ນ ໃຫ້ FC ໄດ້ເຫັນວ່າໄປທາງໃດມາທາງໃດເນາະ. ສາວນາງມາວັດມາໂບດ ພໍ່ແມ່ພີ່ນ້ອງ ຈະເຮັດພາເຂົ້າພານ້ຳເນາະ ເພາະວ່າທາງສາສະໜາສາວນາງກໍຄືກັນກັບສາສະໜາອັນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ກໍຄືກັນກັບສາສະໜາພຸດ ພໍ່ແມ່ພີ່ນ້ອງ. ສາວນາງກໍເລີຍຢາກມາຖ່າຍໃຫ້ FC ຫຼາຍໆຄົນເນາະ ຖ້າສາວນາງບໍ່ໄດ້ຖ່າຍຄລິບ ແລ້ວກໍຍັງຖ່າຍຄືເກົ່າເດີ ພໍ່ແມ່ພີ່ນ້ອງ. ຫາກະເລີກວັດ ຕອນນີ້ກໍ 4 ໂມງ 4 ໂມງຈັກນາທີແລ້ວ ສາວນາງກໍລືມແຫຼະ 4 ໂມງປາຍ ພໍ່ແມ່ພີ່ນ້ອງ. ລົງວັດຂຶ້ນໂບດແຕ່ 2 ໂມງ 4 ໂມງປາຍເລີກ. ສາວນາງກໍໄດ້ຢາກມາຖ່າຍໃຫ້ FC ໄດ້ເຫັນວ່າສາວນາງບໍ່ໄດ້ຖ່າຍຄລິບກໍຖ່າຍຄືເກົ່າ ພໍ່ແມ່ພີ່ນ້ອງ ເພາະວ່າຊ່ວງນີ້ສາວນາງກໍບໍ່ຄ່ອຍໄປຖ່າຍທາງໃດເນາະ ເພາະວ່າອາກາດຮ້ອນກໍແມ່ນ ແບບມັນໂນ່ນນີ້ ແບບມັນວຽກຫຼາຍໂພດ ພໍ່ແມ່ພີ່ນ້ອງ ຈັກຊິວ່າໄປທາງນັ້ນທາງນີ້ເນາະ. ເອົາ ສຳລັບຄລິບນີ້ສາວນາງກໍຊິຈົບໄວ້ຊ່ຳນີ້ ກໍຖ້າຕິດຕາມຄລິບໜ້າ ໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ FC ໄດ້ເຫັນອີກຄືເກົ່າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ຕົວໃດມັນຜິດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ສຳລັບຄລິບນີ້ສາວນາງກໍຊິລາໄປແລ້ວ ພໍ່ແມ່ພີ່ນ້ອງ ກໍສຳບາຍດີ.